ສະບາຍດີທຸກຄົນເນາະ. ມື້ນີ້ຂ້ອຍກໍຊິມາສອນໂພສຄລິບ ໂພສຄລິບອັນໃນເພຈແບບນີ້ເນາະ. ດຽວຊິໃຫ້ເບິ່ງ. ນີ້ ໂພສຄລິບແບບນີ້ເນາະ. ມັນຈະເປັນເຄິ່ງຈໍແບບນີ້ເນາະ. ຫຼາຍຄົນກໍອາດຊິຢາກເຮັດ ແຕ່ວ່າອາດຈະຍັງບໍ່ຮູ້ວິທີເຮັດເນາະ. ດຽວມື້ນີ້ຂ້ອຍກໍຊິມາສອນແບບລະອຽດເນາະ. ອັນດັບແລກເຮົາກໍຊິມາໂຫຼດແອັບຕົວນີ້ມາເນາະ, ມີຊື່ວ່າ Kiwi Browser ແອັບຕົວນີ້ເນາະ, ຫັ້ນ ຕົວນີ້ເລີຍ. ບໍ່ຮູ້ວ່າຂອງທຸກຄົນນະ ມັນໂຫຼດມາໄດ້ບໍ່ເນາະ ໃນ Play Store ແຕ່ວ່າຂອງຂ້ອຍມັນຄົ້ນຫາບໍ່ເຫັນເນາະ. ດຽວຂ້ອຍຊິລອງຄົ້ນຫາໃຫ້ເບິ່ງເນາະ. ຂຽນເຂົ້າໄປວ່າ Kiwi Browser ມັນຄົ້ນຫາບໍ່ເຫັນເນາະ. ອັນນີ້ສຳລັບຄົນທີ່ຄົ້ນຫາບໍ່ເຫັນຄືຂອງຂ້ອຍເນາະ, ຖ້າເຂົ້າມາໂຫຼດໃນ Google ຂຽນເຂົ້າໄປວ່າ Kiwi Browser ເນາະ, Kiwi Browser ອັນຕົວນີ້ເນາະ, ຄົ້ນຫາແລ້ວເຮົາຊິມາດາວໂຫຼດເນາະ, ເນີ້ຍ ຕົວນີ້ເນາະ, ດາວໂຫຼດໃນ Google ເນາະ. ນີ້ໃຫ້ທຸກຄົນກົດເຂົ້າຄຳວ່າດາວໂຫຼດນີ້ເດີ, ກົດດາວໂຫຼດ ເພາະວ່າຂອງຂ້ອຍມັນດາວໂຫຼດແລ້ວນະ. ດາວໂຫຼດແລ້ວມັນກໍຊິມາຢູ່ບ່ອນໄຟລ໌ສ່ວນຕົວເນາະ, ມັນກໍຊິມາຢູ່ປະມານນີ້ເນາະ. ແລ້ວກໍໃຫ້ທຸກຄົນກົດຕິດຕັ້ງເນາະ. ອັນດັບແລກ ໂຫຼດແອັບຕົວນີ້ມາແລ້ວກໍກົດເຂົ້າໄປເລີຍເນາະ, ກໍກົດຖັດໄປ ແລ້ວກໍກົດເຂົ້າທີ່ໜ້າ Facebook ເນາະ, ກາ Facebook ຕົວນີ້. ໃຫ້ທຸກຄົນລັອກອິນເນາະ ເຟສ ລັອກອິນເຟສເຂົ້າໄປເນາະ, ລັອກອິນເຟສສ່ວນຕົວຂອງເຮົາ ແລ້ວກະມາກົດທີ່ຊ່ອງຄົ້ນຫາອັນທາງເທິງເນາະ, ກົດຄົ້ນຫາປະມານນີ້ເນາະ. ຂ້ອຍກໍອ່ານອັງກິດບໍ່ຄ່ອຍເປັນຫັ້ນນະ ຕົວນີ້ນະ, ໃຫ້ທຸກຄົນພິມຄົ້ນຫາຕາມນີ້ເດີ. ກົດມາທີ່ໜ້າແລກເນາະ, ໜ້າແລກເລີຍ. ດຽວຖ້າແປັບໜຶ່ງ ມັນຊິຂຶ້ນ. ມັນຈະຂຶ້ນຕົວນີ້ມາເນາະ. ໃຫ້ທຸກຄົນມາກົດສີເຫຼືອງໆນີ້ເນາະ, ກົດເຂົ້າໄປເລີຍ. ມັນກໍຊິເຂົ້າມາໜ້ານີ້ເນາະ, ໃຫ້ທຸກຄົນກົດເຂົ້າລິງອັນສີຟ້າໆນີ້ເນາະ, ຕົວນີ້ເນາະ. ໃຫ້ທຸກຄົນ ມັນຈະມີອັນໃຫ້ດາວໂຫຼດ. ດຽວຖ້າແປັບໜຶ່ງ ມັນໂຄສະນາ. ໃຫ້ທຸກຄົນກົດດາວໂຫຼດຕົວນີ້ເນາະ, ກົດດາວໂຫຼດເລີຍ. ດາວໂຫຼດເສັດແລ້ວ ມັນກໍຊິມາຢູ່ໃນໄຟລ໌ສ່ວນຕົວຂອງເຮົາເນາະ, ກໍຊິປະມານນີ້. ດຽວ ຫຼັງຈາກນັ້ນເຮົາກໍຈະມາກົດສາມຈຸດເນາະ, ສາມຈຸດຂວາມື. ໃຫ້ຈ້ຳເຂົ້າຕົວນີ້ເນາະ extension ຈ້ຳເຂົ້າໄປ. ກົດໂອເຄ. ຊິມາໃຫ້ທຸກຄົນ ນີ້ເດີ ເຂົ້າມາກົດທີ່ອັນໂຕນີ້ ຂ້ອຍກໍອ່ານບໍ່ຄ່ອຍເປັນນະ ເບິ່ງເອົາທຸກຄົນ ໂຕຂ້ອຍເຮັດອັນນີ້ໃຫ້ ຕົວທີສອງ ຈ້ຳເຂົ້າມາແລ້ວກໍເຮົາເລືອກຕົວທີ່ເຮົາດາວໂຫຼດເມື່ອກີ້ເນາະ ມັນຊິຂຽນຄຳວ່າ FWE ເນາະ ແລ້ວກໍ ດຽວ ໃຫ້ກົດຄຳວ່າອັບເດດມັນເນາະ ມັນກໍຊິຂະຫຍາຍໃຫ້ເຮົາ ເນຍ ຕອນແລກມັນຊິບໍ່ມີຕົວນີ້ເນາະ ມັນມີແລ້ວເຮົາເພີ່ມເຂົ້າມາ ແລ້ວກໍໃຫ້ທຸກຄົນກົດຄົ້ນຫາອີກເທື່ອໜຶ່ງ ກົດຄົ້ນຫາຄຳວ່າ ປະມານນີ້ເນາະ ແລ້ວກໍເຂົ້າໄປຄືເກົ່າເນາະ ໜ້າແລກຄືເກົ່າ. ໃຫ້ທຸກຄົນເລື່ອນມາ ເລື່ອນມາ ມັນຈະຂຽນຄຳວ່າຕົວນີ້ເນາະ Facebook Card Facebook 2 Card Video ຕົວນີ້ ໃຫ້ສັງເກດເບິ່ງຕົວນີ້ ໃຫ້ຈ້ຳເຂົ້າໄປຕົວນີ້ເນາະ. ມັນຈະໃຫ້ລັອກອິນເນາະ ເຮົາໃສ່ Gmail ຂອງເຮົາເຂົ້າໄປ ທີ່ວ່າຊື່ລະຫັດ Gmail ອັນ Gmail ຕົວໃດກໍໄດ້ເນາະ ມັນບໍ່ຈຳເປັນຕ້ອງວ່າ ອັນເປັນຫຼັກເປັນລອງນະ. ດຽວເຮົາຊິຕັດພາບໄປທີ່ລັອກອິນແລ້ວເນາະ. ກໍຊິ ໜ້າຕາກໍຊິປະມານນີ້ເນາະ. ອັນນີ້ເປັນເພຈຂອງຂ້ອຍເອງເນາະ. ສົມມຸດວ່າທຸກຄົນມີຫຼາຍເພຈ ທຸກຄົນກໍສາມາດປ່ຽນເນາະ ສົມມຸດເລືອກໄດ້ເນາະ ຕາມນີ້ເນາະ. ດຽວຂ້ອຍຊິລົງເພຈ. ໃຫ້ທຸກຄົນເລືອກວິດີໂອເນາະ ວິດີໂອ ດ້ານຢູ່ລຸ່ມນຳເນາະ. ໃຫ້ໃຊ້ຄືກັນເນາະ ອັນສອງວິດີໂອ ກໍຊິປະມານນີ້. ອັນນີ້ກໍຈະເປັນການຂຽນຂໍ້ຄວາມເນາະ ສົມມຸດວ່າ ຂ້ອຍຊິສົມມຸດເດີ ຂຽນຄຳວ່າຮັກ ໃຫ້ທຸກຄົນກົດໂພສຕົວນີ້ເນາະ. ດຽວ ເນຍ ມັນຊິໄດ້ປະມານເນາະ ມັນກໍຊິດາວໂຫຼດໃຫ້ເຮົາເນາະ ຈົນກວ່າມັນຊິແບບ ມັນຊິໝາຍຖືກຫັ້ນນະ ແລ້ວມັນກໍຮຽບຮ້ອຍ. ດຽວຖ້າແປັບໜຶ່ງເດີ ຖ້າໃຫ້ມັນໂຫຼດແລ້ວ. ໜ້າມັນໂຫຼດແລ້ວກໍຊິໜ້າຕາເປັນປະມານນີ້ເນາະ. ຊິເຂົ້າມາເບິ່ງໃນເພຈເລີຍເນາະ. ປະມານນີ້ ໂພສ ສອນກັນໄປສອນກັນມາ ພາກັນຊິບຫາຍ ອີກຄົນໜຶ່ງກໍລັກເດັກ ອີກຄົນໜຶ່ງກໍໂດນເດັກຫຼອກ. ກໍປະມານນີ້ເນາະ. ເຮົາສາມາດປ່ຽນ ເຂົ້າມາປ່ຽນບ່ອນນີ້ກໍໄດ້ເດີ ຄຳອັນນີ້ມັນນີ້ນະ ຄຳບັນຍາຍມັນນີ້ ນີ້ ເຮົາສາມາດປ່ຽນໄດ້. ສົມມຸດວ່າ ຂ້ອຍຊິຂຽນ ຂ້ອຍຊິປ່ຽນ ຖືກຫຼອກ ກໍຊິປະມານນີ້ເນາະ. ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈ.